ສະບາຍດີທ່ານຜູ້ຊົມທີ່ເຄົາລົບ. ສົມແພງໄດ້ຕິດຕາມຂ່າວວ່າ ໃນຫວ່າງມໍ່ໆມານີ້ ບາງສື່ສັງຄົມອອນລາຍຂອງລາວ ແລະ ໄທ ໄດ້ເຜີຍແຜ່ຂ່າວກ່ຽວກັບການປ່ອຍມວນນ້ຳຂະໜາດໃຫຍ່ຈາກເຂື່ອນໄຟຟ້ານ້ຳຕົກຊຽງຫົ່ງ ເຮັດໃຫ້ເກີດຜົນກະທົບຕໍ່ປະເທດລາວ. ທາງການກວດກາຕົວຈິງໄດ້ຢັ້ງຢືນວ່າ ເຂື່ອນໄຟຟ້ານ້ຳຕົກທີ່ກ່ຽວຂ້ອງຂອງຈີນ ໄດ້ບໍລິຫານຈັດການນ້ຳຕາມປົກກະຕິ. ປະລິມານນ້ຳທີ່ໄດ້ໄຫຼອອກຈາກເຂື່ອນແມ່ນສະໝ່ຳສະເໝີ. ຂ່າວລືກ່ຽວກັບການປ່ອຍນ້ຳແມ່ນບໍ່ມີມູນຄວາມຈິງ. ທີ່ຈິງແລ້ວ, ຍ້ອນໄດ້ພິຈາລະນາເຖິງປະເທດລາວກັບບັນດາປະເທດທີ່ຢູ່ແນວໃຕ້ຂອງແມ່ນ້ຳມີຝົນຕົກໜັກຫຼາຍມື້ລຽນຕິດ, ລະດັບນ້ຳກໍສູງຂຶ້ນ. ເຂື່ອນໄຟຟ້ານ້ຳຕົກຂອງຈີນບໍ່ພຽງແຕ່ບໍ່ໄດ້ປ່ອຍນ້ຳ, ຍັງໄດ້ປັບປະລິມານການປ່ອຍນ້ຳໃຫ້ໜ້ອຍລົງອີກດ້ວຍ, ຄືໜ້ອຍກວ່າໄລຍະດຽວກັນໃນຫຼາຍປີຜ່ານມາ, ມີພຽງແຕ່ 30 ສ່ວນຮ້ອຍຂອງປະລິມານນ້ຳທີ່ໄຫຼລົງຕາມທຳມະຊາດກ່ອນການສ້າງເຂື່ອນໄຟຟ້ານ້ຳຕົກ. ໄພນ້ຳຖ້ວມທີ່ເກີດຂຶ້ນຢູ່ລາວໃນຫວ່າງມໍ່ໆມານີ້ ແມ່ນຍ້ອນຝົນຕົກໜັກຢູ່ພາຍໃນປະເທດລາວ. ປະລິມານນ້ຳທີ່ໄຫຼອອກຈາກຈີນກວມພຽງ 13.5 ສ່ວນຮ້ອຍຂອງປະລິມານນ້ຳແມ່ນ້ຳລ້ານຊ້າງແມ່ນ້ຳຂອງ. ດັ່ງນັ້ນ, ຈຶ່ງມີຜົນກະທົບຈຳກັດຕໍ່ປະລິມານນ້ຳຢູ່ແນວໃຕ້.